ກວ່າເຈົ້າກໍໄດ້ ໝົດແລ້ວ ສຳພາດທັງເຈົ້າພ້ອມແລ້ວ ຄົນມາໃໝ່ເນາະ. ສະບາຍດີເບິດຄູ່ ເມຍມານຳອັນນີ້ ແມ່ນ ເຂົ້າມາຄືຊິໜາວໆ ເອົາເລີຍ ລູກເພິ່ນນະຮູ້ເດ້ ຍັງບໍ່ໄດ້ກິນເຂົ້າ ພິກຕຳຫຼືວ່າ ແຊບຫຼາຍ ແຊບຫຼາຍເດ້ ໄປຕຳ ໄປຕຳເລີຍ ຍັງຢູ່ ອັນນັ້ນ ນ້ອງບອຍ ຢ່າເຝົ້າລາບແມ ເອົາລາບໄວ້ເດ້ ພໍ່ແພດຊິອັນຍ່າງນະ ເອີຍ ບໍ່ນັ້ນດອກ ພໍ່ແພດກະເນາະ ນ້ອງບອຍ ອົດເອົາບໍ່ ຢາກກໍໄດ້ ເອົາ ເຮັດໃຫ້ພໍ່ເຖົ້າກັບແມ່ເຖົ້າກິນເປັນຄັ້ງແລກລະວ່າ ອໍ ຊິມືກ່ອນ ໂອ້ ພໍດີຂ້ອຍໄດ້ລູກລະ ເອົາແລ້ວ ນີ້ ອຸ້ມລູກເພິ່ນຍັງເຈັບຢູ່ເດ້ ບໍ່ໄດ້ລູກໄດ້ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເຊິ່ງເປີດພາບຂຶ້ນຕອນແລງ ໃກ້ຊິມືດແລ້ວບາດນີ້ພີ່ນ້ອງເອີຍ. ສະບາຍດີເດີເບິດສຸຄົນເດີ ສະບາຍດີ ພາກັນເຮັດວຽກຕັດຄລິບຂອງໃຜຂອງລາວອີ່ຫຼີນີ້ເນາະ. ພໍ່ລູກແພດໄດ້ຊະ ຄືບໍ່ຕັດຄລິບນຳໝູ່ນີ້ ໄປປູເສື່ອ ມານີ້ເຈົ້ານະ ສຳພາດແດ່ ກົ້ມ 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 ຄານ ຄານ ຜ່ານໜ້າຜ່ານຕາຜູ້ໃຫຍ່ນະ. ໂອ້ຍ ຈະໄດ້ ຈະໄດ້ ອັນນັ້ນ ເຈົ້າໄປໃສມື້ນີ້? ພ້າວນະ ຂ້ອຍສຳພາດເຈົ້າກ່ອນນະ ເປັນໃດ? ຄັກໆໆ ຂ້ອຍມາແລ້ວເຫັນແລ້ວ ແລ້ວແບບນີ້ຂ້ອຍດີໃຈ ຊ່ອຍກັນເບິດທຸກຜູ້ທຸກຄົນນະ ລະອຽດບໍ່? ຂ້ອຍດີໃຈ ຄັນເຫັນແລ້ວ ແລ້ວມາຍັງບໍ່ແລ້ວ ແລ້ວຂ້ອຍອຸກ ຈັ່ງບໍ່ໄດ້ເຮັດເນາະ ແມ່ນ ເອີຍ ເອົາ ເປັນໃດ? ຊິເຮັດມື້ໃດອັນໂຕະວາງ ຮະ? ໂອ້ ໂຕະນະ ໂອ້ຍ ຂ້ອຍຢາກເຮັດຢູ່ ມັນຫາກມາບໍ່ທັນໝູ່ນະ ຮູ້ສຶກເສຍໃຈຢູ່ໃດ໋ ມັນຫາກບໍ່ຈັກແນວເຮັດເດ້ ຮະ? ຄືຈະເວົ້າແລ້ວ ຍັງວຽກໜຶ່ງ ໂຕໃດລະ? ໂຕະແລ້ວ ມື້ອື່ນຕ້ອງເຮັດເນາະ ມັນອີກ ຈຸດອກໂຊລາພຸ້ນ ບໍ່ແສນຕິດຮຽບຮ້ອຍ ໂອ້ ບໍ່ຈ່ອຍຍັງໄລ່ຕິດຢູ່ທາງນັ້ນ ອ້າວ ເຫັນດີນຳ ເຫັນດີນຳ ໂດຍ ເພາະວ່າເຄື່ອງມືເຮົາບໍ່ໄດ້ເອົາມາ ເປັນເຫຼັກຕັດ ໂອ້ ເປັນອັນ ໂດຍ ແມ່ນຫຍັງແດ່ ເອົາຫຍັງໃຫ້ກິນນີ້? ເຫຼັກຕັດເນາະ ສິ່ງສຳຄັນ ແມ່ນ ມັນຊັ້ນເຮັດບໍ່ໄດ້ເນາະ ແມ່ນໆໆ ມື້ອື່ນຂ້ອຍຊິເອົາມາເດີ ມື້ອື່ນມາແຕ່ເຊົ້າເດີ ຢ່າລືມ ຂ້ອຍບໍ່ລືມເດັດຂາດ ຂ້ອຍຊິໃຊ້ລົດຂ້ອຍໄວ້ເລີຍ ແລ້ວພັດຂີ່ລົດຈັກມາ ໂອ້ຍ ລືມອີກຄືເກົ່າ ບໍ່ ບໍ່ຊິ ບໍ່ຈ່ອຍ ຮ້ອງຫຍັງເພິ່ນດູ ຮະ? ບໍ່ຈ່ອຍລະເອີ້ນຫຍັງນີ້ ເບິ່ງກັນ ສະບາຍດີ ບໍ່ຈ່ອຍ Channel ສະບາຍດີ ຍື່ນດອກໄຟນີ້ ໃຫ້ຂ້ອຍຍື່ນດອກໄຟໃຫ້ ແມ່ນ ໃຜຍ່ຽວໃສ່ນີ້? ຝົນຕົກ ບໍ່ ລະວ່າບໍ່ ເອົາແຫຼະ ລະວ່າຍ່ຽວໃສ່ແຖວນີ້ ຂ້ອຍຕັດຖິ້ມໄດ໋ ມັນຊິເປື້ອນ. ໂອ້ ຕິດຢູ່ໃນແດ່ ຈັກດອກນີ້ຕິດແລ້ວນະ ບໍ່ຈ່ອຍ? ສອງດອກ ດອກໃດແດ່? ໜ້າບ້ານສອງ ໜ້າບ້ານໜຶ່ງ ມັນມີສອງອັນ ໂອ້ ໄດ້ແລ້ວຊ່ຳນີ້ ຊ່ຳນີ້ແຫຼະເນາະ ຕິດປະມານນີ້ແຫຼະ ຂ້ອຍນະຢາກໃຫ້ເຮັດແບບນີ້ ບໍ່ຈ່ອຍ ຢາກໃຫ້ຫ້ອຍໄວ້ ກະລາວຢື້ເຖິງ ແບບວ່າ ຄັນສົມມຸດລາວມືດ ລາວປົດ ແບບວ່າລາວຖອດຫິ້ວໄປເຍືອງກໍໄດ້ຫັ້ນນະ ເຂົ້າໃຈບໍ່? ເຂົ້າໃຈ ເພາະວ່າມັນ ກ້ອນແບັດມັນຢູ່ໃນຫັ້ນເດ້ ເວລາກາງຄືນມັນບໍ່ໄດ້ສາກຢູ່ແລ້ວ ມັນໄດ້ໃຊ້ເຍືອງ ເວລາລາວຍ່າງໄປເຂົ້າຫ້ອງນ້ຳ ລາວກໍປົດເອົາ ຍ່າງໄປໃສລາວກໍປົດຖືໄປແບບນີ້ນະ ບັດລາວມືດລາວມາກໍກອກໄວ້ ມັນໜ້ອຍອັນເດ້ ຄັນຕິດທຸກຈຸດທຸກຈຸດກໍແນວໜຶ່ງ. ເອົາ ພີ່ນ້ອງເອີຍ ບ່າວບອດເອງກໍຮູ້ສຶກວ່າຢາກອາຍໝູ່ເພື່ອນຫຼາຍໆ ພີ່ນ້ອງເອີຍ ມາບໍ່ທັນໝູ່ ໝູ່ເຮັດແລ້ວເບິດແລ້ວ ມາຮອດພັດເຫັນໝູ່ຕິດ ແລ້ວກໍປູອັນນີ້ແລ້ວເບິດແລ້ວ ຈັກຊິເຮັດແນວໃດບາດນີ້ ເລີຍບໍ່ໄດ້ເຮັດວຽກເຮັດການນຳໝູ່ ພີ່ນ້ອງເອີຍ ຕາຍ ຫາແນວລະບາດນີ້ ຮະ? ໄດ້ນີ້ ຫາແນວວ່າໃດ? ຫາແນວຫຍັງໃຫ້ບ່າວບອດເຮັດລະບາດນີ້? ອຸກເດ້ເນາະ ເອົ້າ ຄັນຊັ້ນກະມື້ອື່ນເນາະ ຂ້ອຍຊິໄປອັນຖ່າຍຄລິບກ່ອນບັດນີ້ ກະເທີນເດ້ ມັນຄ່ຳເນາະ ອໍ ໄດ້ກໍໄດ້ຈ້ະ ແມ່ນລະບໍ່ ບ່າວແຊນ? ແມ່ນແລ້ວເນາະ ໄປຖ່າຍຄລິບ ກໍໄປ ເບິ່ງໜ້າຕາເດີໝູ່ເພື່ອນເດີ ສະບາຍດີ ອັນນີ້ຂີ້ຄໍມັນລົດ ນີ້ ຫຍອກໆ ໄປ ພີ່ນ້ອງເອີຍ ຫຍອກກັນ. ຄືມື້ຄືນນີ້ເຮົາຢູ່ຈົນເດິກກັບບ່າວແສນ ບ່າວຈິດ ພີ່ນ້ອງເອີຍ ແລ້ວກະທາງບ່າວລາວ ບ່າວແອນແດ່ ເຫັນມືດຕຶບ ພີ່ນ້ອງເອີຍ ໜ້າເຮືອນແຖວນີ້ ມານີ້ມາຕິດໂຊລາເປັນທີ່ຮຽບຮ້ອຍ 100% ພີ່ນ້ອງເອີຍ ຄືຊິບໍ່ມືດແລ້ວລະ ບ່າວບັດຊິຖ້າເບິ່ງບໍ່ພີ່ນ້ອງເອີຍ ເພາະວ່າ FC ເພິ່ນກໍໜ້າຊິຢາກເບິ່ງຄືກັນນະ. ເຮີ້ຍ ໂອ້ ຈັກນ້ອງຕຸກເພິ່ນເອີ້ນຫຍັງ ໄປເບິ່ງກ່ອນ ເອີ້ນຫຍັງນ້ອງຕຸກ? ເອົາແລ້ວ ເບິ່ງ ໄປເບິ່ງກ່ອນບາດນີ້ພີ່ນ້ອງເອີຍ ເອີ້ນຄອກແວບໆຢູ່ ເພິ່ນມີວຽກບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ ທາງເຮົາກໍບໍ່ເຂົ້າໃຈນຳເພິ່ນຄືກັນ. ເອົາແລ້ວ ສາວເທືອງລາວໃຊ້ລູກລາວກົ້ນໂພນພີ່ນ້ອງເອີຍ. ຫັ້ນເດ້ ເອີ້ນຂ້ອຍມາຫຍັງອັນນີ້ ຮະ ມາແລ້ວ ຮະ ໄປຊິໃດ ໄປຕະຫຼາດ ໄປຕະຫຼາດ ເອົາແຫຼະ ໄປນາ ໄປນາ ຂ້ອຍຢາກເຂົ້າ ນີ້ ປັບໝາກ 10 ເລີກເບຍ ປັບໝາກ 20 ນະ ມັນຊິບໍ່ຄ່ຳບໍ່ນໍ ບາດນະ ໄປນະ ໄປ ໄປກໍໄປ ໃຫ້ບ່າວຈິດຖ່າຍຄລິບຈົບກ່ອນ ຄລິບນີ້ ໄປນຳບໍ່? ໄປໃສ? ໄປຕະຫຼາດ ຮ້ອງຂ້ອຍມາຊວນໄປຕະຫຼາດ ໄປຊື້ຫຍັງ? ໂດຍ ສະບາຍດີ ເອົ້າ ສະບາຍດີ ເອົ້າ ມານັ່ງເຝົ້າອົດນ້ອຍ ໂອ້ ເອົາອີກແລ້ວແມ່ ເອົາແລ້ວ ນີ້ຍັງລ້ຽງບໍ່ຢາກຕົກເນາະ ເອົາໃຫ້ນ້ອງ ແມ່ນເບິດທັງສອງຄົນນີ້ເນາະ ໄປໃສ? ເອົາ ຜູ້ນັ້ນບໍ່ແມ່ນເນາະ ເມື່ອລູກຊາຍຂ້ອຍບໍ່ໄດ້ມານຳ ວ່າລູກຊາຍຂ້ອຍຊິບໍ່ຫຼໍ່ປານນັ້ນ ເອົ້າ ລູກສາວເຈົ້າບໍ່ນີ້? ແມ່ນ ໆ ເບິ່ງມາ ສະບາຍດີລະ ສະບາຍດີກ້ອງແດ່ລູກ ສະບາຍດີແມ່ ຊື່ວ່າໃດນີ້? ນ້ອງເດຍ ໂອ້ຍ ຍັງໄຄແດ່ ແຕ່ໄປທາງແມ່ເນາະ ເອົາແລ້ວ ຄືວ່າໄປທາງພໍ່ນີ້ພໍແຮງ ເອົາແລ້ວ ຄືວ່າແນວນັ້ນເນາະ ວ່າ ໄປ ໄປທາງແມ່ບໍ່ໄດ້ ຖ້າໄປທາງພໍ່ນີ້ຜູ້ສາວພຽບເນາະ ຜູ້ບ່າວ ເອົາແລ້ວ ໄປທົ່ວເນາະ ບໍ່ກໍໄດ້ພີ່ນ້ອງເອີຍ ມື້ນີ້ ໃຫ້ລູກຊາຍໄປໃນ ລູກຊາຍລົງຮຽນເພິ່ນຊ່ວງເສັງ ຊ່ວງເສັງ ສະບາຍດີ ສະບາຍດີ ນ້ອງກະແຕ ສະບາຍດີ ເອົາ ຍັງບໍ່ແລ້ວບໍ່ເຮົາ ຄົນ ບໍ່ ບໍ່ ຄົນຫຼໍ່ ສະບາຍດີເດີເນາະ ເອົາ ຈັ່ງໃດເນາະບາດ ເມຍຂ້ອຍລະປົບ ລະອາຍກ້ອງ ນະ ອາຍເນາະ ເຮີ້ຍ ມາເຂົ້າກ້ອງນະກວ່າ ເຈົ້າກໍໄດ້ ບໍ່ແລ້ວ ສຳພາດທັງເຈົ້າພ້ອມແລ້ວ ຄົນມາໃໝ່ເນາະ ສະບາຍດີເບິດຜູ້ ເມຍມານຳອັນນີ້ ແມ່ນ ເຂົ້າມາຄືຊິໜາວ ເອົາເລີຍ ລູກເພິ່ນນະຮູ້ເດ້ ຍັງບໍ່ໄດ້ກິນເຂົ້າ ພິກຕຳຫຼືວ່າ ແຊບຫຼາຍ ແຊບຫຼາຍເດ້ ໄປຕຳ ໄປຕຳເລີຍ ຍັງຢູ່ ອັນນັ້ນ ນ້ອງບອຍ ຢ່າເຝົ້າລາບເດ້ ເອົາລາບໄວ້ເດ້ ພໍ່ແພດຊິອັນຢາກນະ ເອີຍ ບໍ່ນັ້ນດອກ ພໍ່ແພດກະເນາະ ນ້ອງບອຍ ອົດເອົາບໍ່ ຢາກກໍໄດ້ ເອົາ ເຮັດໃຫ້ພໍ່ເຖົ້າກັບແມ່ເຖົ້າກິນເປັນຄັ້ງແລກລະວ່າ ໂຊສີມືກ່ອນ ພໍດີຂ້ອຍໄດ້ລູກລະ ເອົາແລ້ວ ນີ້ ອຸ້ມລູກເພິ່ນຍັງເຈັບຢູ່ເດ້ ບໍ່ໄດ້ລູກໄດ້ ເອົາເບື້ອງຫຼັງເນາະ ເອົາເບື້ອງຫຼັງ ບໍ່ສະດີ ເອົາເບື້ອງຫຼັງ ບັນຍາກາດ ບັນຍາກາດຢູ່ບ້ານເຮົາ ພີ່ນ້ອງເອີຍເນາະ ຮຽບຮ້ອຍ ເປັນໄງນ້ອງບອຍ ພາເມຍໄປຫາໝໍມື້ນີ້ ລົງມື້ ເອົ້າ ລົງ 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 ລົງມື້ນີ້ບໍ່ ນ້ອງຕຸຊິໄປຊື້ຫຍັງ ຊວນອ້າຍໄປຕະຫຼາດນະ ເປັນຈັ່ງໃດມື້ນີ້ນະ ຮະ ເພິ່ນເລີກການແລ້ວ ເພິ່ນບໍ່ໄດ້ອັນນັ້ນຫຍັງ ໄປກໍຊິ ໄປຊ່ວຍແລ້ວ ເພິ່ນເລີກການ ດຽວລູກເພິ່ນເຈັບຢູ່ນີ້ ກໍເລີຍມາກ່ອນເຈົ້ານະ ແມ່ນ ຄືແລ້ວ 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 ມື້ຊິໄປແຕ່ເຊົ້າ ຈັກຄາບແລ້ວ ຍັງບໍ່ໄດ້ທາງໄປ ເລີຍ ກິນນົມຢູ່ເບິດມື້ເລີຍ ສາມສີ່ກ້ອງ ເອົາ ຂອງເຮົາກໍຕັ້ງນີ້ແຫຼະ ຂອງມັນເປື່ອຍນະ ອັນນີ້ກໍບໍ່ມີຢູ່ ແຕ່ ລ້າງບໍ່ຜັກ ລ້າງຮຽບຮ້ອຍ ນີ້ນະ 50 ພັນຍັງບໍ່ມີເງິນຊື້ ດຽວນີ້ກໍຄືເກົ່າເນາະ ດຽວນີ້ກໍຄືເກົ່າ ບໍ່ມີຄືເກົ່າ ຢາກໄປໂຮງຮຽນໝໍນະ ໄປລີ້ໃຫ້ໝູ່ໄປຈົດຊື່ ບໍ່ໄດ້ມີເງິນໄປນຳໝູ່ ຈັກໜ້ອຍກໍເດືອດ ຮຽນຈົບສະ ປ.5 ແມ່ນແລ້ວ ຈັກໜ້ອຍກໍເດືອດເດ້ພໍ່ແພດເດ້ ນີ້ໝໍໄດ້ກ່ອນ ກຳລັງເດືອດບໍ່? ເອີ ກຳລັງຂີ້ເດືອດເດ້ນີ້ ບ່າວບົດ ຮະ ກຳລັງຂີ້ເດືອດ ໂອ້ຍ ອົມກ່ອນແຫຼະ ຢ່າເວົ້າລາວເດ້ ລາວຍ່າງມານີ້ແມ່ນລາວຊີມເດ້ ໃຜ ໃຜ ເອົາແລ້ວ ຢ່າຮ້ອງລາວເດ້ນະ ວ່າພີ່ນ້ອງວ່າ ຈ້ຍ. ໂອ້ ສິ່ງທີ່ຂາດບໍ່ໄດ້ເດ້. ວ່າດອກ ລາບແລ້ວພັດເອີ້ນຂ້ອຍມາ ມັນແປກແທ້. ຢ່າເດ້ເນາະ. ຢ່າເຮັດແນວນັ້ນ ມັນກະລຳນະ ມັນກະລຳໄດ໋ ເຮັດວ່ານະ ບໍ່ແມ່ນແນວ. ແມ່ນບໍ່? ເອົາກະເອົາ ພໍໄດ້ຊື້ໃຫ້ກິນ ໄດ້ຊື້ໃຫ້ກິນ. ເອົາ ວິດໃສ່ຕົວເອງ ອົດອີ່ມແຕ່ຄາວນີ້ແລ້ວເນາະ. ເອີ ຢູ່ບ້ານປູ່ຍ່າເຈົ້າກໍດູເຮັດກິນແບບນີ້ບໍ່ນ້ອງຕຸ? ງຶກຫົວບໍ່ໄດ້ກໍ ໂດຍແລ້ວ. ໂດຍແລ້ວວ່າ ໃຜຊິເຮັດແນວນັ້ນເນາະ. ເອົ້າ ແປງຫ້ອງແລ້ວ. ຕາມກຳລັງພີ່ນ້ອງເອີຍເນາະ. ເບິ່ງ ຂ້ອຍຊິຖ່າຍເບື້ອງຫຼັງກ່ອນພີ່ນ້ອງເອີຍ. ເອົາເບື້ອງຫຼັງກ່ອນ. ແມ່ນ. ກໍຊິໄດ້ຫຼານຜູ້ຍິງຫຼືຫຼານຜູ້ຊາຍ. ຍັງບໍ່ທັນຮູ້ດອກ ຫາກໍໄດ້ ຍັງບໍ່ຮູ້ເພດດອກ ເພາະວ່າ ພິກແມ່ ພິກໃໝ່ແລ້ວນະ. ວ່າບໍ່ໄດ້ເດ້. ງານນີ້ນ້ອງບອຍອູດແລ້ວພີ່ນ້ອງເອີຍ. ຢູ່ຍາກແລ້ວ. ນ້ອງຕຸເຮັດແລ້ວບາດນີ້ ເຮັດແລ້ວ. ໂອ້ ຕຳເປັນນ້ອງຕຸເນາະ. ຜ່ານແລ້ວ ເຈົ້າຄ່ອຍເອົາຜົວ ຕຳພິກກໍເປັນ. ວ່າແຊນຕຳແຕກບໍ່ໄດ້ຄົກ ເບິ່ງກ້າມແລ້ວນະກວ່າ. ຂະໜາດນ້ອງຕຸຍັງແຕກຢູ່ຫັ້ນນະ ໄດ້ຄຸມໄວ້. ຕຳຕິດຂ້າງມັນໄດ້ນ້ຳກໍໄດ້ແຕກເນາະ. ປອກ ປອກ ປອກ. ໂອ້ ເນາະ ຕຸຕຳໝາກເຜັດ. ແມ່ນເດ້ພີ່ນ້ອງເອີຍ ຊິຣີວິວເບື້ອງຫຼັງໃຫ້ເບິ່ງ. ຄົນກໍມາສຳພາດນ້ອງຕຸ ອັນນີ້ ເມຍບໍ່ວັດຫົວຫຍັງອັນນີ້. ຢາກຖ່າຍເບື້ອງຫຼັງຂ້ອຍກໍຄົນຈະຢູ່ເອົາໄປ. ຮະ ຮະ ບໍ່ໄດ້ຫຍອກນະ ຕຸ້ຍຕິ້ວນະເຖົ້າ. ຮະ ເອີຍ ຫຍອກ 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 ເມືອລີສອງຄົນຍັງຕຸ້ຍ. ຫອມແກ້ມເມຍໃຫ້ຂ້ອຍເບິ່ງເດ້. ເອົາແລະ ດຽວເບິ່ງນັ່ງລົດຈົນໜ້າຊີດບໍ່ລະ ມັນເມື່ອຍນີ້. ເອົາ ບາສາລີຮ້າຍໃຜນະ? ຮ້າຍໝູ່ກໍບໍ່ບອກ. ອໍ ຖ້ວຍເຮົາແຕກເອງ. ເອົາເລີຍ ລູກຂ້ອຍເຮັດກັບໝານະ. ທາງນັ້ນອັນຕະລາຍເລີຍລູກເຈົ້ານະ. ມັນແພງໝາເດ້. ແພງໝາແຮງອີ່ຫຼີ. ອຸ້ມບໍ່ປະເລີຍ. ເອົ້າ ໃຜປູກຫົວຊິງໄຄຄັກແທ້ນີ້? ແມ່ນບໍ່? ບໍ່ເຕີ ເປັນຕາຊິຫຼໍ່ເນາະຜູ້ປູກນີ້. ເອົາລະ ໂຫດອີ່ຫຼີ. ມັນບໍ່ຊຽນນະ ມັນບໍ່ຂຸດເລີຍ. ມາແລ້ວໂທລະສັບຫຼາຍປີແລ້ວ. ອໍ ບໍ່ ຫຼາຍຄົນ ທາງນີ້ ບໍ່ໄດ້ ເວົ້າງ່າຍຟັງຍາກເນາະ ຊື້ໂທລະສັບໃຫ້ເມຍໃໝ່. ເອົ້າ ບໍ່ແຊນ ຫຍັງນະ ແປກແທ້ນີ້. ຮະ ວ່າແຕ່ ໂອ້ຍ ໂອ້ຍ ໂອ້ຍແລ້ວ ໂອ້ຍແລ້ວ. ຖາມນ້ອງຕຸກອີກກ່ອນ ຂ້ອຍຊິຖາມນີ້. ມາຖາມ ມາຖາມ. ເອົາ ນັ່ງຕຽງນ້ອງຕຸກໃກ້ລຸກ ໃຫ້ນ້ອງບອຍລາບງົວນະ. ເອົາ ເອົາຫຼານຖ້າພີ່ນ້ອງເອີຍເນາະ. ນັ່ງລົງ. ຢາກໄປຕະຫຼາດນະ ຊິໄປຊື້ຫຍັງເນາະ? ຕ້ອງມີແນວຊື້ໄດ໋ຈັ່ງໄປ. ໄປຕະຫຼາດບໍ່? ຄັນວ່າແນວກິນກໍມີແລ້ວຫັ້ນນະ. ອຸ້ຍ ຮະ ຈະພາໄປລຸ້ນນະ. ຢາກໄດ້ຫຍັງ? ຢາກໄດ້ຫຍັງ? ເອງເນາະ ລຸ້ນໆ ແຕ່ວ່າຊິດີ ໄປລຸ້ນ ເມຍຈະຢາກໄປເດ້ ເຈົ້າກະ ຕະຫຼາດໃສນະ? ແກງເຫັດບໍ່? ແກງເຫັດໄປນຳບໍ່? ຂ້ອຍຫອມຢູ່ໄດ໋ ຄັນມາ ມັນພຸດເດ້ມື້ນີ້. ໂອ້ ບໍ່ໄດ້ໄປແຕ່ເຫິງເລີຍ. ໃຜຢາກໄປ ໄປນີ້ ຕຸກບໍ່? ຢ້ຽມຜົວບໍ່ ເນາະ ຮະ ມີເງິນຈັກກີບແລ້ວ? 30,000. 30,000 ຊື້ໄດ້ຜັກຫອມສາມມັດ. ເອີຍ ມັດລະ 10,000 ເນາະ. ຮະ ເດ້ ນຳເອື້ອຍເດ້ ເຮົາກໍປ້ນນຳເອື້ອຍ. ເອົານຳເອື້ອຍ. ເອື້ອຍໄປ ໄປກໍເບິດແຫຼະເດ້ ນຳບ່າວເລີຍ. ກີ້ຂ້ອຍມາ ເບິ່ງຊິໃຫ້ຢູ່ 2,000 ຄິດວ່າຕະຫຼອດໃສ່ໝາກນາວເດີ. ໂອ້ຍ ຍ. ຢາກໄປຕະຫຼາດ. ຢາກໄປຕະຫຼາດ. ຊື້ແນວມາຝາກ. ສຳລີນະບໍ່? ໄປມື້ນີ້ກໍລືມກັບຊື້ແປ້ງໃຫ້ເພິ່ນ. ພໍ່ບັກຫຳນ້ອຍບໍ່ໄດ້ຊື້ໃຫ້ບໍ່ຢູ່ພຸ້ນນະ? ພໍ່ບັກຫຳນ້ອຍ ພໍ່ອີນາງ ພໍ່ອີນາງນ້ອຍນະ. ບໍ່ ກ້ອງບໍ່ໄດ້ໄປຢູ່ສູງແທ້ນະ ເດ້ ກ້ອງຢູ່ຫຼັງນີ້. ຊ່າງເປັນແທ້ນ້ອງຕຸກ. ແມ່ນ ມີກ້ອງບໍ່ແມ່ນເດ້ອັນນະ. ບໍ່ເດ້ນ້ອງບອຍ. ນ້ອງຕຸກນີ້ຂາວຫຼືເຫຼືອງ? ເບິ່ງດູພີ່ນ້ອງ ຊ່ອຍກັນເດີ. ວ່າ ເນາະ ຂາວແຮງເຮົາອະ. ຮູ້ສຶກວ່າຕົວເອງແຂງແຮງຢູ່ບໍ່ຄູ່ມື້ນີ້ ຮ່າງກາຍ ຫຼືວ່າອ່ອນເພຍນ້ອງຕຸກ? ແມ່ນ ເປັນຈັ່ງໃດ? ຮະ? ຮູ້ສຶກວ່າແຂງແຮງ. ໂອ້ ແຕ່ວ່າຕ່າງແຕ່ຈ່ອຍເນາະ ບໍ່ມີອາຫານການກິນປານໃດສົມບູນເນາະ ເບິ່ງນະ. ພໍນ້ອງແຕງຊີບໄລ່ລະເບິ່ງ. ເອົ້າ ຊິໃຫ້ຂ້ອຍລາບແລ້ວຢ່າເອີ້ນຂ້ອຍໄປ ຢ່າ ຢ່າໂລຊະ. ຢ່າມາ ຢ່າມາ ບໍ່ວ່າ ຢ່າເລີຍ. ຫອມຢູ່. ຫອມເຂົ້າຂົ້ວ. ແມ່ເບິ່ງ ອີຫຍັງ? ເຫັນລູກໄດ້ບໍ່ແລ້ວ ເຫັນຢູ່ແລ້ວບໍ່ ສາລີ 3 ເດືອນເຫັນຄົນແລ້ວ ຜູ້ໃດຊິຮອດ 6 ເດືອນ. ເດືອນທີ່ເກົ້າເນາະ. ແມ່ນ. ຄະແມ່ນອັນນີ້ ຄະແມ່ນວ່າບໍ່ແມ່ນໃຫ້ກໍຊິໄດ້ປ້ອນເຈົ້າ. ໂອ້ ລູກຮັກບ່າວບອດເດ້. ແມ່ນບໍ່? ແມ່ນແລ້ວເນາະ ຜູກແຂນນະເດີ ລູກຮັກເຈົ້າ. ເປັນໃດ ໄຫ້ບໍ່ ມານອນພີ້ຄືນແລກ? ໂອ້ຍ ມື້ຄືນນີ້ໄຫ້ ໄຫ້ຈົນກະດິກກະດໍ້ຫັ້ນໃດ ແລ້ວວ່າບອກອີ່ພໍ່ ພໍ່ເອີຍ ວ່າອັນນີ້ນະ ເມຍຈະໄດ້ມາເກີດ ພາກັນຜູກແຂນເອົາ ນ້ອງຜູກເອົາເສັ້ນໜຶ່ງ ແລ້ວກະພໍ່ຜູກເອົາເສັ້ນໜຶ່ງ ມິດ ຈັ່ງໄດ້ນອນ. ຫຼັບຕິ່ງເລີຍ. ນ້ອງຕຸກຈັບພວກອື່ນແລ້ວ. ຫຸບແຂ້ງຫຸບຂານີ້. ບ່າວບອດນີ້ເຫັນເມຍມີກໍຍິ້ມ. ຄຳສອງຈັ່ງຮູ້ລົດຊາດ. ຍິ້ມແລ້ວເມຍມານຳເນາະ ໃຜຊິບໍ່ຍິ້ມ. ອົດບໍ່ໄດ້ແລ້ວ ພໍ່ແພດເຫັນແບບນີ້ ປົບກ່ອນ. ຂໍຊີມບໍ່? ຢາກຊີມນຳໂລດນີ້. ຕັ້ງຊົ່ວແຮງ ບັດແຕ່ບ່າວແອນແຮງ ແຮງຊີມໂລ ຊີມເບິດຈ່ອງ. ຢ່າເຮັດຊີມໃຫ້ເຈົ້ານະ ຢ່າເຮັດນ້ອງຕຸກ. ເບິ່ງ ຊິຖ່າຍຮູບເອົານີ້ ເອົາ. ໃສ່ນ້ຳປາອີກບໍ່? ມັນຄືຫຍາບແທ້ວະ. ຫຍາບ. ບາບເວນເດ້. ໂອ້ຍ ບໍ່ແມ່ນ ເຜັດເດ້ ກິນເຜັດນະ. ເດັກນ້ອຍເນາະ. ແມ່ນ. ໃຫ້ກິນນົມແມ່. ນ້ອງຕຸກນີ້ນະ. ເປັນໄງນ້ອງແຕງ? ກືນນ້ຳລາຍເອືອກໆ ບ່າວແອນ ຢາກຊີມແຮງ ຫຼືຊີມແລ້ວບໍ່? ຊີມແລ້ວຂ້ອຍເອົາຄືເຈົ້າ. ບໍ່ແລ້ວ ຂ້ອຍບໍ່ຊີມເດ້ ຄັນຂ້ອຍຊີມແລ້ວມັນຍາວ ຕົກໃຈໂລດ. ຢາກຕົກໃຈໂລດ. ແມ່ນ. ເພື່ອຊ່ຳນີ້ຊິວ່າບໍ່ໄດ້ຊີມບໍ່ຈັກບໍ່? ແມ່ນໆໆ. ກິນຫຼາຍກວ່ານີ້ບໍ່? ບໍ່ຊີມ ບໍ່ຊີມ. ມື້ໜ້າເອົາເງິນກັນໄປຫາຊື້ຊີ້ນ. ເອົາແຫຼະ ເບິ່ງ ຖາມບ່າວຈິດກ່ອນ ເອົາມາລາບເຮືອນປ້າແກ້ວເນາະ ເພາະວ່າເຮົາກິນຢູ່ນີ້ຄູ່ເວັນຢູ່ແລ້ວ. ແມ່ນ. ວານນີ້ກິນຫຍັງແຕ່ເຮົານະ? ວານນີ້ກິນຕົ້ມໝີ່. ນັ້ນແຫຼະ ກິນຕົ້ມໝີ່ ບ່າວສາລີບໍ່ມາ ບ່າວຄຳກໍບໍ່ມາເນາະ. ເຈັບທ້ອງບໍ່ບາດນີ້? ກິນອາຫານຍີ່ປຸ່ນ. ກໍອາຫານນອກອີກ. ອາຫານນອກອີກເນາະ. ບໍ່ເບິດຊ້ຳວ່າເນາະ. ເບິດໄດ໋ ຂ້ອຍລ້າງຖ້ວຍ ຂ້ອຍມ້ຽນໄດ໋ຂ້ອຍນະ. ອໍ ລ້າງຖ່າຍໝູ່. ແລ້ວຈະວ່າຍິງຕ້ອງຍິງໃສ່ ເພິ່ນເຂົ້າໄວ້ຕົກທ້ອງກິນ. ຄິດເຫັນຂີ້ພຸງບ່າວສາລີມ້ອຍໆ ວານນີ້ ເຫັນໝີ່ເຫຼືອ ແຊນບໍ່ເດ້. ເຫັນແຕ່ອັນບ່າວແຊນແລ້ວຕັກສາມເທື່ອ ວານນີ້ໝີ່ເນາະ. ຫຼາຍກວ່າໝູ່. ວ່າຢ້ານເປັນຫ່ວງເຈົ້າເຈັບທ້ອງແລ້ວກິນຕົ້ມໝີ່ ບໍ່ເຂົ້າ ບໍ່ກິນເຂົ້າ. ອາຍຸ ຊັ້ນຂ້ອຍຈະກິນໜ້ອຍດຽວ ວານນີ້ຂ້ອຍຢ້ານເຈັບທ້ອງ ຂ້ອຍລາບແຫຼະ. ແມ່ນ ຄັນກິນແລ້ວຕ້ອງກິນເຂົ້ານຳຫຼາຍໆ ແບບນັ້ນ. ຕ້ອງຈານນຳເນາະ. ແມ່ນໆໆ ຈານເຮັດຄືເກືອມານ້ອຍນີ້. ໂອ້ຍ ເອົ້າ ບ່າວແອນເອົາເງິນໃຫ້ຕຸກບໍ່? ຕຸກ ເກັບໄດ້ໄດ້ເວີຍ. ປັນອ້າຍແດ່. 40 ເທົ່າໃດ? ເທົ່າໃດປັນອ້າຍນະ? 48. ເທົ່າໃດປັນອ້າຍນະ? 48. ຕື່ມໃຫ້ນ້ອງເພິ່ນແດ່ 3000. ບໍ່ມີແລ້ວ 3000 ມີແຕ່ເປັນລ້ານພຸ້ນແລ້ວ. ເອົາເລີຍ. ໂອ້ຍ ຄືຫຼາຍແທ້ວ່າ. ໃບ 10000 ນັ້ນເດ້. ເລີ່ມແລ້ວ ມື້ໜ້າກ່ອນ ຜູ້ໜຶ່ງໃຫ້ແລ້ວໄປຊິໃຫ້ຫຸ້ມໃຫ້ຄົນບໍ່ເປັນ. ຈັກໜ້ອຍບ່າວແຊນຈະມາໃຫ້ອີກເນາະ. ບ່າວສາລີອີກ. ເຈົ້າຊິໄປຊື້ຫຍັງນ້ອງຕຸກ ຊິເອົາໃຫ້ນີ້ 10 ພັນໃນຖົງນີ້ນະ ຖ້ານີ້ ໄປຊື້ ໄປຊື້ເພິ່ນ ເບິດຕົນເບິດໂຕອ້າຍເດ້ນີ້ນະ ນີ້ໃຫ້ FC ເບິ່ງເລີຍ ແມ່ນເລກເງິນເທົ່ານີ້ ບໍ່ 50 ຕັນ ບັດໃຫ້ເຮົາເບິ່ງວ່າເລກຫົກໂຕມື້ມັນອອກຄືບໍ່ ອ້າຍເອົາໃຫ້ເລີຍ ນີ້ເປັນ 58 ແລ້ວບັດນີ້ ເພື່ອ ເອົາມາເຕີມອີກ ໄປບໍ່ໄດ້ ມີອີກ 2,000 ອັນນີ້ມັນເປັນ 60 ພໍແລ້ວ ຕື່ມເຮັດແນວໃດ ໃຫ້ທາງນ້ອງ ພໍລະອັນນະ ພໍໄດ້ໄປຊື້ເຂົ້າຕົ້ມຂະໜົມ ບໍ່ ເອົາໄປຊື້ແພມເພີດໄດ໋ ຊື້ແພມເພີດບໍ່? ແມ່ນ ໄວ້ສົມທົບແລ້ວຫາ ສົມທົບ ແມ່ນ ແພມເພີດລູກສາວຫຼ້າບ່າວບອດ ເອົາແລ້ວ ຄືວ່າແນວນັ້ນ ກໍຈະມີບໍ່ໄດ້ຍິນ ຄືເວົ້າແນວນັ້ນບາດນີ້ ຫົວບາດ ໂອ້ ນ້ອງເຕ ລູກບຸນທຳ ອັນນີ້ບໍ່ສະຫຼຸບແລ້ວ ສ່ຽວສະໜາມລາບເລີຍກິນ ຫົວບໍ່ຈິດກໍ ໜ້າຈະຄ້າຍໆບ່າວບອດຢູ່ໄດ໋ ເອົາແລ້ວ ວ່າຊ່ວງເຈົ້າທ່ຽວໄປຖ່າຍຢູ່ ຢ່າຫຍອກກັນແບບນີ້ໄດ໋ ມັນອັນຄະລຳລູກຜົວເພິ່ນເບິ່ງຄລິບມັນຊິບໍ່ງາມ ມັນບໍ່ແມ່ນເມຍເຈົ້າຜູ້ຢູ່ໃກ້ນີ້ແຫຼະ ມັນຊິຜ່ານຕົວນີ້ກ່ອນບໍ່ໄດ້ ບໍ່ມີບັນຫາດອກ ເມຍຂ້ອຍຢ້ານລູກຜົວເພິ່ນຜູ້ຢູ່ໄກນະເນາະ ບໍ່ແຊນ ເພິ່ນເບິ່ງມັນບໍ່ຄື ແມ່ນແຫຼະ ເຂົາເຈົ້າມີລູກມີຜົວຫັ້ນນະ ຕົວອ້າຍເລີຍ ມັນຊິຫາເວົ້າໄປທົ່ວທີບ ມັນກໍ ໃຊ້ບໍ່ເປັນ ຂອງຝາກຈະມາແຕ່ໄກ ມັນຄືບໍ່ຊື້ ຢາກໄດ້ຂອງຝາກອີກ ມາແຕ່ໄກກໍໄດ້ ອ້າຍ ຢ່າງກໍໄດ້ນະ ບໍ່ໄດ້ແວ່ຊິໄດ້ ສວຍໃຫຍ່ ເອົາ ຄລິບນີ້ຊິຈົບຄລິບກ່ອນບາດນີ້ ໂອເຄ ໂອເຄ ເມືອກ່ອນ ເມືອກ່ອນ ຂ້ອຍຊິ ມາກ່ອນໄດ ເມືອນຳຫຼັງ ແລ້ວວຽກກ່ອນ ຂ້ອຍໄປເບິ່ງທີມງານຂ້ອຍກ່ອນ ໂອ້ ຢູ່ເຮືອນພຸ້ນ ຖ່າຍຄລິບໄດ້ແລ້ວຂ້ອຍກໍໄດ້ ຈົບຄລິບ ອຸດສ່າຈົບຄລິບຂ້ອຍກໍໄດ້ ຂ້ອຍຊິໄປຈົບຄລິບກ່ອນ ໄປຈົບຄລິບອີກແລ້ວບໍ່ນະ ຊິໄປຈົບຄລິບຢູ່ເຮືອນປ້າແກ້ວ ບໍ່ຈ້ອຍບໍ່ ແມ່ນ ໂອ້ຍ ບ່າວແຊນ ມາຮອດແຕ່ເຫິງແລ້ວບໍ່? ເຈົ້າຫັ້ນແຫຼະ ໂອ້ຍ ຮອດແຕ່ດົນເດ້ ຮອດແຕ່ດົນລະ ໂອ້ຍ ໃຫ້ມັນຕິດແດ່ ເຫັນວ່າ ເປັນເສົ້າໆເລີຍ ຕາລົດຂ້ອຍມັນເປັນເສົ້າໆ ເປັນຫຍັງວະ ແຕ່ກໍມັນຕ້ອງຂັດໃໝ່ ຫຼືວ່າໃດເນາະ ຫຼືເຮັດວ່າໃດຕິ ຕະກີ້ບໍ່ໄດ້ເປັນເລີຍ งั้ນຂ້ອຍເຊັດໃຫ້ກໍໄດ້ຊັ້ນນະ ວ່າດອກວ່າ ພີ່ນ້ອງ ຄລິບນີ້ກໍຊິຈົບຄລິບສ່ຳນີ້ສາກ່ອນ.